ເບິ່ງດີໆ ໂຍມ, ຊີວິດນີ້ເປັນຂອງອັດສະຈັນ, ຊີວິດເປັນຂອງມີຄ່າ, ແຕ່ວ່າເວລາຂອງຊີວິດມັນໜ້ອຍ. ເຮົາຢູ່ໃນໂລກນີ້ຊົ່ວຄູ່ຊົ່ວຍາມ, ໂລກບໍ່ແມ່ນຂອງເຮົາເດ້. ຄັນເຮົາບໍ່ເຂົ້າໃຈໃນຄຳສອນຂອງພະພຸດທະເຈົ້າ, ບໍ່ພິຈາລະນາຕາມຄວາມເປັນຈິງ, ເຮົາກໍຊິພາກັນຫຼົງລະເລີງ, ຫຼົງໃນຍົດ, ໃນຕຳແໜ່ງ, ໃນຖານະຄວາມເປັນຢູ່ ວ່າເຈົ້າຂອງຄັກ, ວ່າເຈົ້າຂອງປະເສີດ, ດີກວ່າເຂົາ, ຄັກກວ່າເຂົາ. ອັນນີ້ຄືຄວາມບໍ່ຮູ້ດອກ. ຄົນບໍ່ໄດ້ຄິດວ່າຢາກເປັນ, ແຕ່ວ່າກິເລດ ຕັນຫາ ອະວິຊຊາມັນຕົວະ,